ເອົາ ໄດ້ແລ້ວ ຂອບໃຈເດີ. ເຮັດໄດ້ ມັນເຮແຕ່ມືຜິດໆໄດ໋ ບໍ່ຜິດບໍ່? ມັນເຮແຕ່ມືບໍ່ຜິດບໍ່? ໄດ້ຫຍັງໃຊ່ແມ່ນອັນນະ ໄດ້ຫອຍ ຫອຍ ຫອຍຫຍັງນະເຈົ້າເອີ້ນນະ? ໄດ້ປະມານ 20 30 ຄົນພຸ້ນແຫຼະເນາະ ທັງຜູ້ຍິງຜູ້ຊາຍນີ້. ຝົນຕົກມັນຈະຍາກໜ້ອຍໜຶ່ງນະທຸກຄົນ ເຂົ້າຈະຕິດມື ເວລາປ້ອນເຂົ້າລົງຂຸມນີ້. ສະບາຍດີທຸກຄົນ ກະວິດີໂອນີ້ກໍຍັງຢູ່ທີ່ໄຮ່ຂອງຊາວບ້ານຄືເກົ່າທຸກຄົນ ທີ່ຈຸດຊຸມຜາບັງ ເມືອງເຊໂປນ ແຂວງສະຫວັນນະເຂດນະ. ຄລິບກ່ອນເຮົາກໍເບິ່ງຊາວບ້ານເຂົາສັກໄຮ່ ແຕ່ຕອນນີ້ກໍຍັງຢູ່ທີ່ໄຮ່ຂອງຊາວບ້ານຄືເກົ່າ ແຕ່ວ່າຈະເປັນອີກຈຸໜຶ່ງນະ ນີ້ນະ ພຸ້ນ ທຸກຄົນຢູ່ທາງໜ້າພຸ້ນ ເປັນອີກຈຸໜຶ່ງນະ ເປັນໄຮ່ອີກຂອງເຈົ້າໜຶ່ງອີກ. ດຽວເຮົາຊິພາທຸກຄົນໄປເບິ່ງ ຕິດຕາມເບິ່ງບັນຍາກາດ ເພາະວ່າບັນຍາກາດຂອງການສັກເຂົ້າໄຮ່ຂອງຊາວບ້ານຂອງຊົນເຜົ່ານີ້ຄັກທຸກຄົນ ເພາະວ່າເຂົາເອົາແຮງກັນຫຼາຍຄົນ ລະດັບ 20 30 ຄົນພຸ້ນແຫຼະ ທັງຜູ້ຍິງ ແລະ ຜູ້ຊາຍ ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າ ເຂົາກໍມານະ. ແຕ່ວ່າຜູ້ຊາຍນີ້ເຂົາຈະເຮັດໜ້າທີ່ສັກໄປກ່ອນ ຜູ້ຍິງກໍຈະເຮັດໜ້າທີ່ປ້ອນ ປ້ອນແລ້ວກໍຖົມ ຖົມ ຖົມໄປຕາມຫຼັງນະທຸກຄົນ. ເຮົາຈະແຕກຕ່າງກັນກັບເຂດຊົນເຜົ່າຕາໂອ້ຍ ແຖວຊົນເຜົ່າຕີ ກໍແຖວເມືອງເຊໂປນ ເຂດຊາຍແດນແຖວເມືອງນອງນະທຸກຄົນ ແຖວເມືອງນອງ ແຖວເມືອງຕາໂອ້ຍນີ້ ແຂວງສາລະວັນ ເຂົາຈະສັກໃຊ້ສຽມໄປສຽມລາວໄດ໋ ໃຊ້ສຽມໄປສຽມລາວ ສັກແລ້ວ ແລ້ວກໍແລ້ວໄປເລີຍນະ. ແຕ່ວ່າຢູ່ແຖວນີ້ນີ້ ເບິ່ງເຂົາເຮັດນີ້ ຜູ້ຍິງຈະປ້ອນຕາມຫຼັງນະ. ໂຕນີ້ນີ້ຈະເປັນປ່າໄດ໋ທຸກຄົນ ໄຮ່ໂຕນີ້ໄດ໋ ໂຕເຮົາເບິ່ງວິດີໂອກ່ອນນະ ຖືວ່າບໍ່ເປັນປ່າ ໂຕນັ້ນເປັນປ່າອ່ອນໆນະ ໂຕນີ້ຖືວ່າແມ່ນທາງປ່ານີ້ນີ້ ປ່າລະດັບນີ້. ແຕ່ໂຕນີ້ເປັນສວນຢາງໂບງໄດ໋ ໂຕນີ້ນີ້ ຊາວບ້ານກໍບໍ່ທັນໄດ້ຕັດຂາຍ ຖ້າວ່າຕັດຂາຍນີ້ກໍ ໂອ້ ເງິນຢູ່ໃນນີ້ກໍຫຼາຍເຕີບນະທຸກຄົນ. ຊ່ວງນີ້ກໍໂລ 5000 6000 ໂລ 6000 ຊ່ວງນີ້ກໍ ຖ້າວ່າໄປຂາຍເຂດຊາຍແດນນີ້ຈະໄດ້ໂລ 8500 ຮະ ແຕ່ມັນກໍໃຊ້ໄລຍະເວລາແດ່ໄກ. ຊ່ວງນີ້ກໍຝົນຕົກ ເຂົາເຈົ້າກໍຈະຢຸດ ເພາະວ່າມັນລຳບາກໃນການຕາກ ທຸກຄົນ ຕາກມັນຈະບໍ່ແຫ້ງ ເວລາຢາງໂບງເຮົາຕາກມັນຖືກຝົນນີ້ກໍມັນຈະເປື່ອຍນະ. ຊາວບ້ານແຕ່ງກິນ ໂອ້ ອາຫານເຂົານີ້ ໂອ້ ແຈ່ວເຂົາກິນນະທຸກຄົນ ເບິ່ງຫັ້ນນະ ໝາກເຜັດນະ ຈົນແດງ ປາດ ສົ້ມຜັກນະ ຕາມເບິ່ງນະທຸກຄົນ. ອັນນີ້ຕົ້ມເຂົ້າປຽກນີ້ ເຂົ້າສະຫຼານ ເມັດເຂົ້າສະຫຼານຢູ່ ເມນູຂອງຄົນຊົນເຜົ່າເຂດຊົນນະບົດນີ້ ເຂົາເຈົ້າກໍຈະ ຂໍອະນຸຍາດເບິ່ງເດີ ນີ້ເດີ ສົ້ມຜັກເຂົາເດີທຸກຄົນນີ້ ຈະເປັນຕຸກນ້ຳກິນ ນີ້ນະ ຕຸກນ້ຳກິນເຂົາ ນີ້ 300 ລິດກໍໄດ້ ສົ້ມຜັກ ຕິບເຂົ້າ ນ້ຳມັນຈະບໍ່ໄດ້ຕົ້ມ ກິນແບບຊີ້ເລີຍ. ນ້ຳດື່ມຂອງຊາວບ້ານແລ້ວນີ້ເນາະ ເປັນນ້ຳດື່ມ ເອົາມາແຕ່ຫ້ວຍ ນ້ຳຫ້ວຍໄດ໋ທຸກຄົນ ນ້ຳແຕ່ວ່າເອົາມາແຕ່ ໄຫຼລົງມາແຕ່ພູແຕ່ຜາພຸ້ນແຫຼະ ຊາວບ້ານເອົາມາກິນ 20 40 60 60 ລິດນະ ຄົນກໍຫຼາຍ ບໍ່ຮູ້ຊິພໍຫຼືບໍ່. ປໍ ໝາກຜັກນີ້ເຂົາຊິແກງເດ້ທຸກຄົນ ໂຕນີ້ໄດ໋ ນີ້ ຊາວບ້ານເຂົາຊິແກງ ບໍ່ຮູ້ວ່າເຂົາຊິແກງ ຕ້ອງມີກະດູກ ຊີ້ນໝູ ຊີ້ນໄກ່ ແລະ ເວລາເຂົາແກງກາງເວັນນີ້ ຕອນທ່ຽງນີ້ ເຂົາແກງ ສິ່ງທີ່ເຂົາມັກກໍຄື ເຂົາເອີ້ນວ່າຕະດຸຍ ນີ້ນີ້ ໃສ່ເຂົ້າໂຕນີ້ແຫຼະ ແກງແລ້ວກໍເອົາເຂົ້າລົງໄປນຳ. ພຸ້ນ ບັນຍາກາດທາງຫຼັງພຸ້ນທຸກຄົນ ຊາວບ້ານກຳລັງສັກເຂົ້າ ຜູ້ຊາຍສັກໄປກ່ອນ ຜູ້ຍິງປ້ອນຕາມຫຼັງນະ. ອັນນີ້ເປັນຂຸມລະເບີດ ຢູ່ເຂດນີ້ຂຸມລະເບີດນີ້ ໂອ້ ເຂດຈຸດຊຸມຜາບັງ ຖືວ່າລະດັບໜຶ່ງນະທຸກຄົນ ຂຸມລະເບີດ ຂຸມໂບມໃຫຍ່ ເບິ່ງນີ້ ຍອດໂຕນີ້ບ້ານເຮົາເອີ້ນຍອດເຂືອງ ນີ້ ທຸກຄົນ ກິນໄດ້ ໂຕນີ້ ແກງໃສ່ໜໍ່ໄມ້ກໍໄດ້ ເອົາໄປກິນນີ້ ກິນໄດ້ ຂ້ອຍເຄີຍກິນນີ້ ໂຕນີ້ຖືວ່າບໍ່ເບື່ອ ກິນໄດ້ເດີທຸກຄົນເດີ ໂຕນີ້ເດີ. ບາງບ່ອນນີ້ມັນຈະໃຫຍ່ຊ່ຳແຂນກໍມີ ຍອດໂຕນີ້ທຸກຄົນ ກິນຍອດ ກິນໃບອ່ອນມັນ ຄັກ. ສະບາຍດີ ບ້ານຊວນ ບ້ານຊວນ ບ້ານຊວນແປວ່າສະບາຍດີນະທຸກຄົນ. ອິດເຮ່ງບໍ່ນະ ອິດກ້ອງບໍ່? ເອົາແຮງກັນ ຊ່ວຍແຮງກັນນະທຸກຄົນ. ຫຼາຍຄົນມ່ວນເນາະ ໄດ້ປະມານ 20-30 ຄົນພຸ້ນແຫຼະເນາະ ທັງຜູ້ຍິງຜູ້ຊາຍນີ້. ໄຄແລ້ວມື້ນີ້ນະ ມັນບໍ່ແດດເນາະ. ໄຄແລ້ວມື້ນີ້ ຖ້າມັນແດດນີ້ຈະເຮັດ ສູ້ແດດບໍ່ໄຫວນະທຸກຄົນ ມັນຮ້ອນ ເຮັດໜ້ອຍໜຶ່ງກໍຈະພັກຜ່ອນ. ລູກສາວຜູ້ນ້ອຍນີ້ກໍບໍ່ໄດ້ຢູ່ເຮືອນເນາະ ມານຳ ມາຮຽນໄວ້ນະທຸກຄົນ. ເດ້ ລາວກໍປ້ອນໄດ້ຫັ້ນເດ້ ແຕ່ວ່າລາວບໍ່ມີໄມ້ຖົມນະ ລາວກໍປ້ອນໃສ່ໄດ້. ລູກສາວກໍເຮັດນຳນະ ຊ່ຳນີ້ກະ ອັນນີ້ຄືການຮຽນຮູ້ຂອງເດັກນະທຸກຄົນ ເຫັນຜູ້ໃຫຍ່ເຮັດກໍຢາກເຮັດນຳ. ຖ້າວ່າເຫັນພໍ່ ຖ້າວ່າເຫັນແມ່ຕຳເຂົ້ານີ້ຈະໄດ້ ຈະຈັບຊາກແລ້ວ ຢາກໄດ້ຊາກແລ້ວໄດ໋. ອ້າວ ເຮັດ ບ່າວສີຫອມຊິຊັກເຂົ້າ. ເປັນເຂີຍຊົນເຜົ່າບໍ່? ຄັນຜູ້ສາວບໍ່ພຸ້ນນະ ຄັນຜູ້ສາວຈີບເລີຍເລີຍ. ບໍ່ແລ້ວ ນ້ອງສາວ. ເອົາ ມາແຕ່ບ້ານນາພຸ້ນເດ້ ບໍ່ມາໂຜຢູ່ພີ້. ໂອ້ ເປັນເນາະ. ລຽກເລີຍ ມຶກກະ ເຮັດໄດ້ ມັນເຮແຕ່ມືຜິດໆໄດ໋ ບໍ່ຜິດບໍ່? ມັນເຮນີ້ ມັນເຮແຕ່ມືບໍ່ຜິດບໍ່? ເຜັດອັນນີ້ເຈົ້າເອີຍ. ໂອ້ ເຮັດຜິດຈະແປະໄດ້ເນາະ. ໄປແຖວຊົນເຜົ່າຕາໂອ້ຍບໍ່ໄດ້ໄດ໋. ຮະ? ຕ້ອງໄດ້ລົງຂຸມທຸກເມັດ. ອໍ ມັນບໍ່ລົງແລ້ວ ເກັບລົງບໍ່? ບໍ່ລົງຂຸມເລີຍ ຖືວ່າເກັບອີກ. ໂຕອີຕັນເດ້ ໂຕແຍະບໍ່ອອກລະ ໂຕແຍະ ຕ້ອງລົງຂຸມທຸກເມັດເລີຍ ຄັນບໍ່ລົງກໍເກັບລົງອີກ ຄະລຳ. ໂອ້ ລະຍາກ ໂອ້ຍ ຂ້ອຍເບິ່ງນີ້ລຳບາກຂະໜາດ ເກືອດໄດ້ໂຕອີເດ້. ຮະ? ເອີ ໂອ້ຍເດ້ ເອີ. ຢູ່ບ້ານເຮົາກໍສັກເຂົ້າ ສັກກາເດ້ແຕ່ເກົ່າ ມະ ມະນະ ສັກກາມັນຈະຖີ່ເນາະ ມັນຈະຖີ່ກວ່ານີ້. ປີໃດຝົນບໍ່ຕົກກໍສັກແບບນີ້ແຫຼະການະ ດຳນານະ. ຈອຍ ຄັນໝູດຈອຍຊາຍໃຫ້ເຈາະ ເຈາະສະເມົາ ເຈາະສະເມົາ ເຕະເລືອກຕາ. ເອີ ເອີຍ ເອີຍ ຕັນ ຈອຍ ເຈາະເລືອກຊິລຸກຊິຕັນເລີຍ. ນັ່ງສັກກ່ອນ ນັ່ງກ່ອນ. ນີ້ຜູ້ເຖົ້າມາລຳໃຫ້ ເຫັນຫຼາຍມັນ. ຝົນຕົກນີ້ຄືຊິອອກໄວຢູ່ດອກ ມື້ອື່ນມື້ຮືອອກແລ້ວນີ້. ອ້າວ ຝົນກໍເລີ່ມແຫ້ງແລ້ວບາດນີ້. ຝົນຕົກມັນຈະຍາກໜ້ອຍໜຶ່ງນະທຸກຄົນ ເຂົ້າຈະຕິດມື ເວລາປ້ອນເຂົ້າລົງຂຸມນີ້. ຂຸມມັນນີ້ກໍຈະລຶບແລ້ວ ຖ້າວ່າຝົນຕົກແຮງນີ້ທຸກຄົນ ປ້ອນບໍ່ທັນນີ້ກໍລຶບໝົດແລ້ວນີ້. ແມ່ນລະອ້າຍເອີຍ ໄວເດ້ ເຮົານຳເຂົ້າໄວເດ້. ໂອ້ ຝົນຕົກແຮງແລ້ວທຸກຄົນ. ປິດເລີຍ. ເອົາຜູ້ຍ່າງນີ້ໄປເບິ່ງ ຂ້ອຍຢ້ານຢຽບຂຸມກາເຂົານີ້ ຂຸມເຕົາເຂົານີ້. ເອີ ບ້ານເຮົາເອີ້ນຂຸມລຸງ. ຂຸຍຫຍັງກໍບ່ອນຢຽບນະ ຂຸຍໜູ ໜູໄດ້ຂວັດນະເນາະ. ເອີ ຖ້າວ່າເຂົ້າອອກນີ້ໜູເອີຍ ກະໄນເອີຍ ມັກແລ້ວນີ້. ເວລາເຂົ້າສຸກໜູຈະກິນແລ້ວທຸກຄົນ. ໂອ້ ສັກມືບໍ່ໄດ້ດອກ ເຮົາເຈັບແອວ ອີເຕັງນຳ. ຂອບໃຈນຳກ່ອນຊ່ວຍ. ຜູ້ຊາຍສັກໄປກ່ອນແລ້ວຜູ້ທຸກຄົນ. ຢູ່ເຮີມເພິ່ນ ຢູ່ເຮີມເພິ່ນ ໄປໄງປົນໄງນະເຮີມ ຢູ່. ຜູ້ຊາຍຈະສັກໄປກ່ອນ ຈັກໜ້ອຍຜູ້ຍິງເຂົາປ້ອນບໍ່ທັນນີ້ ຊິລຶບໄດ້ເຂົ້ານີ້ໄດ໋. ຄຸມເຂົ້ານີ້ ຄຸມລຸງນີ້ ຝົນຕົກນີ້. ຫຼາຍເຫຼັກອັນນີ້ນະເນາະ. ເຫຼັກອັນທີ່ເຈົ້າໃຊ້ນີ້ຫຼາຍເນາະ. ໂອ້ ຫຼາຍໂອ້ຍ ເຮັດເອງ. ຢູ່ລຸ່ມພຸ້ນກໍໃຊ້ບໍ່ ສັກບໍ່ ຄຸມບົມພຸ້ນກະ? ສັກ. ໂອ້ ເຈົ້າສັກເດ້ທຸກຄົນພຸ້ນ. ເວລາຂ້ອຍວ່າຢ້ານວ່າຝົນຕົກ ຢ້ານນ້ຳອັ່ງ ຢ້ານນ້ຳຖ້ວມ ມັນຕາຍ. ນ້ຳອັ່ງກໍ ເຂົ້າໄຮ່ນີ້ເປັນເຂົ້າທີ່ວ່າບໍ່ມັກນ້ຳເດ້ເນາະ. ບໍ່ມັກ ແຕ່ກໍມັນ ບໍ່ຄືເຂົ້ານາເດ້ທຸກຄົນ. ເຂົ້າໃຫຍ່ກ່ອນ. ເອີ ເຂົ້ານ້ຳ. ເອີ ຕອນເຂົ້າເປັນນ້ອຍໆນີ້ບໍ່ມີນ້ຳດອກ. ເອີ ພຸ້ນ ບັນຍາກາດເທິງພູພຸ້ນ ໝອກໄໝ້ເລີຍທຸກຄົນ ທະເລໝອກ. ໃຊ້ກະມູນລະ ແລະກະມູນ ເອີ ກະມູນແຫຼະ ພາສາບຣູວ່າກະມູນແຫຼະ ຜູ້ສາວນະທຸກຄົນ. ກະມູນອໍ ກະມູນອໍ ແລະຜູ້ສາວງາມ. ເອີ ຄືວ່າວິດລະດູການນີ້ໄຮ່ໄປນີ້ເຂົາກໍສະບາຍແລ້ວບັດນີ້. ຫຼັງຈາກນັ້ນນີ້ ການປ່ອຍງົວປ່ອຍຄວາຍ ເຂົາກໍປ່ອຍສັດລ້ຽງຕ່າງໆລົງມານີ້ ເຂົາກໍຕ້ອງລະມັດລະວັງເຂົາເນາະ. ຜູ້ມາລ້ຽງງົວກໍຕ້ອງໄດ້ນຳງົວໄປເດ້ ເພາະວ່າຢ້ານມາກິນເຂົ້າກິນຜັກໃນໄຮ່ເຂົາເດ້. ໂບມກໍບໍ່ເລາະເນາະ. ສັກໝົດເລີຍຢູ່ລຸ່ມກໍ. ຢູ່ແຕ່ພຸ້ນກໍຄຸມໂບມ ພຸ້ນກໍເລິກໆ ນັ້ນກໍລົງເນາະ. ຍັງໄຫຼລົງຫັ້ນນະທຸກຄົນ ລົງສັກ ໂອ້ໂຫ ລາກລົງປອນນີ້. ຮອດພຸ້ນບໍ່ໄຮ່ນະ ສະໄລມານະບໍ່ ເຕີບບໍ່ ຮອດພຸ້ນແມ່ນບໍ່? ໂອ້ ກວ້າງເລີຍທຸກຄົນ ພຸ້ນ ຮອດສະໄລ ຮອດສະໄລພຸ້ນແຫຼະ ຮອດໄຮ່ພຸ້ນນະ ເຈົ້າຂອງຕົວເຮົາຖ່າຍເມື່ອກີ້ນີ້ແຫຼະ. ຈັກໄປຄົນດຽວຫຼົງແດ່ເນາະ. ຈະໄດ້ຫຼົງແດ່ ຜູ້ປ້ອນເຂົາກໍຫຼົງແດ່ ປ້ອນຫຼາຍຫຼັງ. ຜູ້ປ້ອນກັບຜູ້ສັກ ໃຫ້ຜູ້ສັກແລ້ວໄວເນາະ. ເອີ ໄວ. ໂອ້ ນີ້ຄັນເຮົານີ້ 20 ຄົນນີ້ ໂອ້ຍ ບໍ່ແພ້ເຮົານະ. ເພະຍິງ ເພະຍິງເນາະ. ມ່ວນໄດ໋ ລາວວ່າ ເວລາໄປເບິ່ງຕົວເອງມ່ວນລາວວ່າ. ບໍ່ໄດ້ປູກໝາກຖົ່ວໝາກແຕງໃຊ່ບໍ່ ໃນໄຮ່ນີ້ບໍ່? ຍັງບໍ່ທັນປູກເນາະ. ປູກນີ້ປູກໄດ້ເນາະ ປູກຕາມຫຼັງ. ໄດ້ຫຍັງໃຊ່ແມ່ນອັນນະ ໄດ້ຫອຍ. ຫອຍ ຫອຍຫຍັງນະເຈົ້າເອີ້ນນະ? ກະໂອກ ກະໂອກ. ເອີ ຫອຍໂອກ. ຫອຍເຮືອ ຫອຍໂອກ. ນະເຕີກະຈ່າງລະ. ຫອຍຫຍັງຊະ? ເຮັດຫຍັງພະ 50 ລ້ານນະ? ພະອັນໂທ ແຕ່ງ ໂອ້ ແຕ່ງລູກໃພ້ 50 ລ້ານພຸ້ນເນາະ. ເອົາ ໃຜສົນໃຈເປັນເຂີຍຊົນເຜົ່າທຸກຄົນ ມີເງິນ 50 ລ້ານມາແຕ່ງໄດ້ເລີຍ. ຄວາຍໂຕໜຶ່ງ ມີຄວາຍອີກແຖວນີ້ເນາະ. ມີຄຳອີກບໍ່? ໂອ້ ຮີດນີ້ຖືວ່າຄ້າຍໆກັນກັບຄົນລາວຊາວຜູ້ໄທເຮົານະທຸກຄົນ ມີຄຳ ມີຄວາຍ ມີເງິນ. ຄົນຊົນເຜົ່ານີ້ ຖ້າວ່າເອົາສ້າງຄອບຄົວນີ້ ຕ້ອງໄດ້ເມືອເຮືອນຜົວແລ້ວ ຜູ້ຍິງນີ້ເນາະ. ໄກ່ກໍໄດ້ເມືອແມ່ນບໍ່? ເອົາ ໄດ້ແລ້ວ ຂອບໃຈເດີ. ລົດໄຖ ລົດໄຖນາເດີນຕາມ ໄວ້ສຳລັບໄຖນາ ແຕ່ວ່າເຂດນີ້ເຂົາໃຊ້ໄວ້ສຳລັບແກ່ເຂົ້າແກ່ຫຍັງທຸກຄົນ. ອັນນີ້ນີ້ເປັນເຂົາແກ່ເຂົ້າປູກນີ້ ເຂົ້າປູກ ເຂົ້າແນວພັນນະທຸກຄົນ. ບ້ານເຮົາເອີ້ນເຂົ້າແນວພັນ ເປັນເຂົ້າປູກ ພາສາຊົນເຜົ່າເອີ້ນໂດຍກະໂປະ. ເຂົາເອົາມາປູກນີ້ຈັກເທົ່າໃດເປົາເດີທຸກຄົນ ສາມເປົາ ສີ່ເປົາພຸ້ນນະ. ເພາະໄຮ່ກໍເປັນໄຮ່ກວ້າງນະທຸກຄົນ ພຸ້ນ ກວ້າງໄຮ່ກໍພຸ້ນ ພຸ້ນ ແມ່ນໝົດເດີທຸກຄົນ. ໄກ່